ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງບ້ານນາພີ່ນ້ອງ. ມື້ນີ້ມາປ່າພີ່ນ້ອງ ມາຫາຢາປົວກຳພີ່ນ້ອງ ຢາປົວກຳໃຫ້ຫຼານໃຊ້ ມາກັບເມຍ ເພາະວ່າຢູ່ບ້ານນອກເຮົານີ້ໃຊ້ອັນນີ້ພີ່ນ້ອງ ນີ້ເປັນຢາປົວກຳແບບພື້ນເມືອງພື້ນບ້ານ ມີໃບໄພເວັນພີ່ນ້ອງ ມີໃບໄພເວັນ ແລ້ວກະມີໃບຫົວຂ່າພີ່ນ້ອງ ໃບຫົວຂ່າ ມາແລ້ວກະມັດພີ່ນ້ອງ ມັດປະກອບໃສ່ກັນນີ້ ເພາະວ່າເອົາອັນນີ້ເປັນສອງມັດ ແລ້ວກະເອົາອັນນີ້ເປັນສອງມັດພີ່ນ້ອງ ແລ້ວຈະມາມັດ ມັດປະກອບກັນ ແລ້ວກໍຈັ່ງໃສ່ໝໍ້ພີ່ນ້ອງ ໃສ່ໝໍ້ແລ້ວຕົ້ມເນາະ. ວິທີປົວກຳຢູ່ບ້ານນອກເຮົາ ບໍ່ຄືຢູ່ໃນເມືອງເດີພີ່ນ້ອງເດີ. ນີ້ ໝາກມັນພ້ອມນີ້ ໝາກມັນ ມັດປະກອບໃສ່ກັນແລ້ວກໍຕົ້ມພີ່ນ້ອງ ຕົ້ມແລ້ວ ແລ້ວກໍນ້ຳມັນຟົດ ເວລານ້ຳມັນຟົດແລ້ວ ເຮົາຈະເອົາມາແລ້ວກໍຫົ່ມພີ່ນ້ອງ ເອົາມາຫົ່ມ ຫົ່ມແມ່ຢູ່ກຳ ເພາະວ່າຫົ່ມອັນນີ້ມັນເປັນການປົວບາດພີ່ນ້ອງ ປົວບາດທາງໃນ ບາດທາງໃນ ຫຼືວ່າໃຫ້ມັນສົດຊື່ນ ໃຫ້ມັນດີໄວ ອັນນີ້ລະນີ້ ບໍ່ຄືຢູ່ໃນເມືອງເພິ່ນສັກຫືດສັກຢາພີ່ນ້ອງ ຢູ່ບ້ານນອກເຮົາລະຈະເອົາໃບອັນນີ້ ໃບອັນນີ້ເປັນຫຼັກພີ່ນ້ອງ ເປັນຢາເດີໃບອັນນີ້ເດີ. ຖ້າໃນເມືອງເຂົາຈະບໍ່ຮູ້ພີ່ນ້ອງ ຢູ່ບ້ານນອກເຮົານີ້ອາດຈະຮູ້ໝົດທຸກຄົນ ເພາະວ່ານຳໃຊ້ຄືກັນ. ນີ້ ແລ້ວກໍມີກົກໄມ້ຊະນິດໜຶ່ງ ເປັນຢາຕົ້ມກິນ ຍັງຊິຫາຢູ່ພີ່ນ້ອງ ຍັງບໍ່ທັນໄດ້ ໄດ້ມາສອງຢ່າງແລ້ວ ຍັງອີກຢ່າງໜຶ່ງ ແລ້ວກໍຖືວ່າຄົບພີ່ນ້ອງ. ນີ້ແຫຼະການປິ່ນປົວແບບພື້ນເມືອງ ເພາະວ່າມັນບໍ່ໄດ້ໄປໂຮງໝໍໂຮງໝໍພີ່ນ້ອງ ເພາະວ່າຄ່າໃຊ້ຈ່າຍມັນກະຫຼາຍ ເຮົາຢູ່ບ້ານນອກເປັນຄົນບໍ່ມີເງິນພີ່ນ້ອງ ແລ້ວກໍເລີຍມາເຮັດແບບພື້ນບ້ານ ແຕ່ລຸ້ນປູ່ລຸ້ນຍ່າພີ່ນ້ອງ ແຕ່ດຶກດຳບັນມາກໍໃຊ້ແບບນີ້ ເປັນການນັ່ງກຳ ເຂົາເອີ້ນນັ່ງກຳ ປົວບາດທາງໃນດີ ມັນເປັນຢາໂດຍສະເພາະພີ່ນ້ອງ ຫາເອົາຕາມປ່າຕາມດົງແບບນີ້ແຫຼະນີ້ ມາຫາເອົາຢູ່ນີ້ ມັນມີຢູ່ເຮົາມັນ ໂອ້ ຫຼາຍພີ່ນ້ອງ ຢູ່ໃນເມືອງມັນອາດຈະບໍ່ມີ ເພາະວ່າອັນນີ້ມັນເຂດປ່າອຸດົມສົມບູນ ມັນມີຫຼາຍນີ້ຢາ ຖ້າຜູ້ໃດບໍ່ເຄີຍໃຊ້ ຢູ່ໃນເມືອງ ເພິ່ນກໍອາດຈະບໍ່ຮູ້ ຢູ່ບ້ານນອກເຮົາແຫຼະ ໃຊ້ແຕ່ອັນນີ້ແຫຼະພີ່ນ້ອງ ເພາະວ່າເປັນການປິ່ນປົວແບບວ່າປິ່ນປົວແບບພື້ນບ້ານນີ້ນະ ແລ້ວກໍມາກັບເມຍພີ່ນ້ອງ ໄດ້ໃຊ້ເຮືອໃຫຍ່ ເພາະວ່າລົມແຮງ ເຮືອນີ້ໝົດຢູ່ປະມານໝ່ອງໂຕນປາຍພີ່ນ້ອງ ໂຕນ 5 1500 ກິໂລ ເຮືອບັນທຸກ ເຮົາເວລາເມືອຕອນແລງນີ້ລົມແຮງພີ່ນ້ອງ ລົມແຮງ ເຮົາເລີຍເອົາເຮືອໃຫຍ່ມາ ນີ້ຫາກິນພ້ອມ ເອົາບຸ້ນ ເອົາຫົວຍອດສະອ້ອຍພີ່ນ້ອງ ເມືອແກງຕອນແລງ ນີ້ແຫຼະ ເຮົາກໍເລີຍມີໂອກາດມາເອົາຢາ ແລ້ວກໍຫາກິນພ້ອມພີ່ນ້ອງ. ຝາກຕິດຕາມແດ່ເດີພີ່ນ້ອງເດີ ຖ້າບໍ່ຮູ້ກະຄອມເມັນມາຖາມພີ່ນ້ອງ. ມັນເປັນຢາດີຊັ້ນເລີດພີ່ນ້ອງ ອັນນີ້ຢາດີຊັ້ນເລີດ ຢູ່ບ້ານນອກເຮົານີ້ແຫຼະນີ້. ພີ່ນ້ອງ ກະປະມານນີ້ ສຸດທ້າຍນີ້ກະຂໍຂອບອົກຂອບໃຈນຳ FC ທີ່ຕິດຕາມພີ່ນ້ອງ ຂໍຝາກໃຫ້ ຫ້ພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອວ່າເປັນກຳລັງໃຈໃຫ້ກັນແລະກັນພີ່ນ້ອງ. ເອົາ ປະມານນີ້ ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.